ຄືແບບວ່າເພິ່ນວ່າເຮົາທຸກຍາກ ໂດຍ ບໍ່ຢາກຄົບ ຄົບໄປກະ ເພາະວ່າ ເພື່ອນເຮົາຂີ້ແມວເຕັມກະດົງ. ເຂົາເວົ້າວ່າຄືໂຕທຸກ ບໍ່ມີເຂົ້າມີນ້ຳກິນ ມີແຕ່ຂີ້ແມວ. ໂອ້ ເວົ້າງ່າຍວ່າເຮົາພໍ້ຄົນດູຖູກ ໂດຍ ຢຽດຫຍາມເຮົາ ແລ້ວເພິ່ນວ່າເຮົານີ້ທຸກຍາກຫຼາຍ ເຂົ້າຊິກິນບໍ່ມີ ເຮືອນຊານກໍມີແຕ່ຂີ້ແມວເຕັມກະດົງຫັ້ນແຫຼະ ວ່າຕິ. ໂດຍ. ເອົາແບບວ່າ ຄືແບບວ່າ ທາງລຸງເຂົາຢາກຖາມແບບວ່າ ຄືພອນ ພອນກຳລັງເຮັດຫຍັງພອນ? ພັນຟືນ. ພັນຟືນ. ເອົາໄປໜຶ້ງເຂົ້າບໍ່ລະ? ໂດຍ. ໂຕເບິ່ງ ດຽວໆ ແປັບໜຶ່ງລະ. ຜ້າໂຕອັນມີລ່າມມີຫຍັງຢູ່ບໍ່? ໂອ້ໂຫ ມັນບໍ່ມີ ມັນບໍ່ມີບໍ່ດວງໃໝ່ນະ? ມັນຫັກ. ນັ້ນແຫຼະ ຈັ່ງວ່າດວງໃໝ່ບໍ່ມີບໍ່ ຜ້າດວງໃໝ່ນະ? ມີເທົ່ານີ້. ປາດໂທ້ ພີ່ນ້ອງເອີຍ ເຮືອນຮ້າງຢ່າງດຽວບໍ່ພໍ ຜ້າກໍຍັງຜ້າຮ້າງໆເລີຍພີ່ນ້ອງເນາະ. ນ້ອງພອນເຮົາ ເອົາ ສະບາຍດີເດີນາງເດີ. ໂດຍ ໂອ້ຍ ງືດຜ້າໃສ່ກັນເດີພີ່ນ້ອງເອີຍ. ເວົ້າຫຍອກ ເວົ້າຫຍອກ. ກຳລັງຊິເອົາຟືນໄປໜຶ້ງເຂົ້າ. ອັນນີ້ນີ້ຮື້ມາແຕ່ໄຮ່ບໍ່ນ້ອງ? ໂດຍ ໂດຍ ໂດຍ. ທາງພໍ່ທາງແມ່ເຈົ້າຊັ້ນບໍ່ທັນໄດ້ມາບໍ່? ກັບໄປແລ້ວ ຖາມນ້ອງຊາຍ. ອໍ ເພິ່ນໄປນອນຢູ່ພຸ້ນບໍ່? ໂດຍ. ເອົາ ພໍ່ກັບແມ່ໂຕໄປນອນຢູ່ໄຮ່? ຫາກະນອນສອງມື້. ຫາແຕ່ໄປນອນສອງມື້. ໂອ້ ໂດຍ ໂດຍ. ສັກອັນນັ້ນເດ້ ສັກໄຮ່ເດ້. ຄືໄປສັກເຂົ້າໄຮ່. ໂດຍ. ຕ້ອງຕື່ນແຕ່ເຊົ້າເນາະນາງເນາະ. ໂດຍ. ເພື່ອວ່າເຮົາຕ້ອງໄດ້ເຮັດວຽກແຕ່ເຊົ້າ. ເອົາ ໃສ່ອັນວ່າທີ່ວ່ານ້ອງໂຕວ່າທີ່ຜູ້ເພິ່ນມີລູກນ້ອຍ ອັນວ່າຜູ້ທີ່ເພິ່ນ ເອົາລູກເພິ່ນໄດ້ຊະ? ແມ່ອອກນານຳ ອອກໄຮ່ນຳ. ໂອ້ ເພິ່ນເອົາອອກໄປຢູ່ນານຳ. ໂອ້ຍ ພີ່ນ້ອງເອີຍ ວ່າຊິອາສາພັນໃຫ້ຢູ່ ແຕ່ວ່າມີດນ້ອງເພິ່ນ ຄັນຈັບບໍ່ເປັນແດ່ຫັ້ນ ມືໂພງເລີຍເດ້ ພີ່ນ້ອງເອີຍເນາະ. ມີເຫຼັ້ມດຽວນີ້ບໍ່ພອນ? ປາດໂທ້ ພີ່ນ້ອງເອີຍ. ພໍດີວ່າລຸງກັບບ່າວຕູນ ພີ່ນ້ອງເອີຍ ແລ້ວກໍບ່າວໄລ ຫາແຕ່ມາຮອດມື້ກີ້ນີ້ ພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນກະອອກມາແຕ່ບ້ານ ອອກມາຕັ້ງແຕ່ບ່າຍ 2 ໂມງແລງ ພີ່ນ້ອງເນາະ. ມາໂທຫາບ່າວຕູນບັດ ໂອ້ຍ ບໍ່ຮັບໂທລະສັບວ່າຊັ້ນວ່າ ກໍນຶກວ່າເພິ່ນໄປໃສ ທີ່ໄຫນໄດ້ຫຼັບ. ໂອ້ຍ ພີ່ນ້ອງເອີຍ ນັ່ງຖ້າ 2 ຊົ່ວໂມງ ກໍເລີຍມາຮອດຄ່ຳມືດຕື່ນຕາແດ່ມື້ນີ້ກໍໄດ້. ເອົ້າ ຜູ້ ພີ່ນ້ອງເນາະ ບໍ່ໄດ້ຂ້າຄວາມຈິງເດ້ ໂອລີເອີຍ. ຄວາມຈິງເດ້ ບໍ່ແມ່ນເວົ້າໃສ່ຮ້າຍປ້າຍສີກັນໃດ. ອັນນີ້ຄືຄວາມຈິງເດ້ ຂ້ອຍມາຈອດລົດຢູ່ຖ້າຢູ່ເຮືອນບ່າວຍາວນັ້ນ ເກືອບ 2 ຊົ່ວໂມງແລ້ວ ບ່າວຍາວເອີຍ. ໂດຍ ເອົາ ສະບາຍດີເດີ. ໂດຍ ໂດຍ. ມາແລ້ວ ມາແລ້ວ. ໂດຍ. ມາເຊື່ອລົດມາປະມານອາທິດໜຶ່ງດັບ ບ່າວຍາວເຫັນ. ຂ້ອຍຍັງເວົ້າຢູ່ ຂ້ອຍບໍ່ໄດ້ຢ້ານຫຍັງ ຢ້ານແຕ່ໝາກມ່ວງເພິ່ນໄດ້ໄວ້ກິນສຸກ ບັດຊິເບິດບັດນີ້ແຫຼະ ຍັງວ່າຢູ່. ບືນອີກ. ໂດຍ. ວ່າບືນອີກນີ້ ເບິ່ງ ບອກ ກົກບືນ ບືນບໍ່ຕຽງ. ບອກນາຍບ້ານ ແຈ້ງນາຍບ້ານແລ້ວບໍ່? ລາວໄປນາ. ລາວມາ ໄປບອກກັນແລ້ວ ລາວມາຄຸຍກັບນ້ອງເພິ່ນຢູ່ ລາວວ່າຢ້ານເພິ່ນມາເຜີຍແຜ່ສາສະໜານັ້ນໂນ່ນນີ້ຢູ່. ອໍ ເວົ້າງ່າຍວ່າຄືເພິ່ນຢ້ານເພິ່ນເຜີຍແຜ່ສາສະໜາຄຣິສຕຽນ. ແມ່ນລະ. ຫຼືພະເຢຊູຫັ້ນແຫຼະ ພີ່ນ້ອງເອີຍ ເພາະວ່າມັນມີເຫດການແບບນັ້ນຫຼາຍຢ່າງ ຫຼາຍເທື່ອ ຈັ່ງຊີ້ນະ ເພິ່ນກໍເລີຍຢ້ານ. ລາວມາຖາມນ້ອງເພິ່ນວ່າ ຖ້າເພິ່ນຊ່ອຍນີ້ ເພິ່ນຕ້ອງໃຫ້ເຂົ້າສາສະໜານຳບໍ່ຫັ້ນນະ. ອໍ ບໍ່ກ່ຽວ ບໍ່ກ່ຽວເນາະ. ກໍບອກນ້ອງເພິ່ນແລ້ວ ອະທິບາຍໃຫ້ຟັງແລ້ວ. ຢ້ານແຕ່ນ້ອງພອນແຫຼະຢ້ານ. ບໍ່ຢ້ານໄດ້ໝົດ. ບໍ່ຢ້ານໄດ້ບໍ່? ໂອ້ຍ ຂ້ອຍບໍ່ຢາກເວົ້າກັບເຈົ້າແລ້ວ ຂ້ອຍໄປກ່ອນ ຂ້ອຍຫິວໝາກມ່ວງນຳ ພີ່ນ້ອງພຸ້ນນະ. ປ້າ ໂດຍ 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 ໂດຍ. ແຊບ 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 ແອມ ເນາະ ພີ່ນ້ອງ. ແອມ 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 ແອມລຶ ແອມລຶ ເອົາລຶ ແອມລຶ ແອມລຶ ຄືແຊບຫຼາຍ ແຊບຫຼາຍ. ແອມລຶ ແອມລຶ. ກຳລັງຊິໜຶ້ງເຂົ້າບໍ່ນາງ? ສະບາຍດີເດີຫຼ້າເດີ. ໂດຍ ພີ່ນ້ອງເອີຍ ເວົ້າແຮງເອົາແດ່ເດີຫຼ້າເດີ ເພາະວ່າໄມລຸງມັນຕາຍແຫຼະ ພີ່ນ້ອງເອີຍ. ບໍ່ໄດ້ມີຝາເໝາະ ອັນຝາປິດບໍ່ນາງນີ້ນະ? ໃສ່ນີ້ປິດເອົາເລີຍ. ໂອ້ຍ ໃສ່ອັນວ່າກະສອບຜຸຍ ພີ່ນ້ອງເນາະ ປົກເອົາເລີຍ ເປັນຊັ້ນວ່າ. ນອນເຮືອນກັນຈັກຄົນນ້ອງມື້ນີ້ນະ? ຫ້າຄົນ ຫ້າຄົນ. ເອົາ ມີໃຜແດ່? ມີພອນ ແລ້ວກະເຈົ້າຊື່ຫຍັງ? ຂໍອະນຸຍາດຖາມຊື່ນີ້ລະ. ພອນຄຳ. ອັນນີ້ຊື່ພອນ. ເຈົ້າເດ້ຊະ? ພອນຄຳ. ພອນຄຳ. ເອົາ ອັນນີ້ຄືພອນ ອັນນັ້ນກະພອນ. ອັນຜູ້ນີ້ບໍ່ທີ່ວ່າມີລູກນ້ອຍທີ່ເຈົ້າເວົ້ານັ້ນນາງ? ໂດຍ. ໂອ້ ໂດຍ ໂດຍ. ນ້ອງເພິ່ນໄປສັກເຂົ້າໄຮ່ບໍ່ລະ? ໃກ້ຊິແລ້ວຍັງ? ຍັງ ຍັງບໍ່ທັນໄດ້ຊິນີ້ເລີຍ. ລູກເດ້ຊະນາງ? ລູກເຈົ້ານອນນຳແມ່ຕູ້. ໂອ້ ໂດຍ ໂດຍ. ມີແນວກິນແລງໄດ້ບໍ່ນ້ອງ? ຮະ? ເອົາ ດຽວລຸງຂໍຢາກຖາມ ໂຕຢາກກິນຫຍັງເຮີ້ຍ? ແບບໂຕຢາກເລີຍນະຕອນນີ້ນະ. ຢາກກິນຊີ້ນກິນປາ. ຢາກກິນຊີ້ນ. ພີ່ນ້ອງເອີຍເນາະ ນ້ອງເພິ່ນວ່າຢາກກິນຊີ້ນ ຄືມັນບໍ່ຄ່ອຍໄດ້ມີໂອກາດໄດ້ກິນເນາະນາງເນາະ. ໂດຍ. ສ່ວນຫຼາຍກິນຫຍັງຫຼາຍຢູ່ບ້ານ? ກິນຫຍັງ? ກິນໜໍ່ໄມ້ ກິນໜໍ່. ເອົາ ຄວັນແທ້ພີ່ນ້ອງເອີຍ ກິນໜໍ່ໄມ້ ກິນອັນວ່າອັນນີ້. ໂດຍ. ໂອ້ ອັນນີ້ພອນຄຳ. ໂດຍ. ອັນທາງອັນວ່ານ້ອງອອກໄປຫາທາງອັນບໍ່ຕູນແດ່ໄປລະໄປ ເພິ່ນມີວຽກຢາກຄຸຍນຳ. ອັນນີ້ເປັນນ້ອງຕິດໂຕບໍ່ພອນ? ໂດຍ. ອັນຄົນນີ້ນີ້ຄືເປັນຄົນຕິດພອນເລີຍ? ໂດຍ. ໂອ້ ຄືສ່ວນຫຼາຍນີ້ ປົກກະຕິນີ້ ຊີວິດປະຈຳວັນນີ້ ໂຕນີ້ຢູ່ເຮືອນຫຼັງນີ້ ຫຼືວ່າຢູ່ເຮືອນກັບແມ່ໃຫຍ່ນ້ອງລະ? ຢູ່ເຮືອນນຳແມ່ຕູ້. ຢູ່ນຳແມ່ຕູ້. ໂດຍ. ເວົ້າງ່າຍໆຄືຢູ່ນີ້ມັນຢູ່ຫຼາຍຄົນແລ້ວ. ໂດຍ. ກໍເລີຍອາໄສໄປຢູ່ນຳແມ່ຕູ້ເນາະ. ນ້ອງໂຕແຕ່ລະຄົນ ແຕ່ລະຄົນມາເບິດບໍ່ມື້ນີ້? ຢູ່ໄຮ່ເດ້. ຢູ່ໄຮ່. ໂດຍ. ນອນຢູ່ນຳແມ່ກັບພໍ່ຢູ່ໄຮ່ນຳ. ໂດຍ. ໂທ້ ພີ່ນ້ອງເອີຍ ເພິ່ນມາຮອດພີ້ ເຫື່ອແຕກເຫື່ອແຕນເລີຍວ່າ. ຝົນຕົກເມື່ອຄືນແຮງບໍ່ລະທາງນີ້? ແຮງ. ປຽກບໍ່ເຮືອນໂຕ? ປຽກ. ປຽກເບິດເລີຍ. ອີຫຼ້າເພິ່ນກຳລັງອັນຊິອັນໜຶ້ງເຂົ້າກິນແລງພີ່ນ້ອງເອີຍ. ຖາມວ່າອີຫຼ້າຢາກຫຍັງ ເພິ່ນວ່າຢາກກິນຊີ້ນວ່າຊັ້ນວ່າ. ມື້ນີ້ເຈົ້າບໍ່ໄດ້ໄປໃສບໍ່? ຢູ່ເຮືອນ? ໂດຍ. ອໍ ສ່ວນຫຼາຍກະບໍ່ໄດ້ໄປຊ່ອຍເພິ່ນສັກໄຮ່ບໍ່ລະ? ໄປ ແຕ່ວ່າເມື່ອຍ. ເມື່ອຍ. ອໍ ບໍ່ຄ່ອຍສະບາຍ. ໂດຍ. ເຈັບທ້ອງນີ້ຄືມັນ ບໍ່ ຂໍອະນຸຍາດຖາມ ມັນເຈັບແບບກ່ຽວກັບພາຍໃນເຮົາອີ່ຫຍັງຊີ້ບໍ່ ຫຼືວ່າແນວໃດລະ? ນ້ອງບໍ່ຮູ້ ແບບຮອດມືມັນເຈັບ ມັນເຈັບຢູ່ທ້ອງນ້ອຍ. ອໍ ເວລາຮອດມັນ ເວລາມັນເຈັບແລ້ວມັນເຈັບ. ໄດ້ເຄີຍໄປຫາໝໍຫາຫຍັງບໍ່ລະ? ບໍ່ເຄີຍໄດ້ໄປ. ໂດຍ. ຄັນວ່າເຮົາໄປຫາໝໍ ເຮົາກໍຍັງຊິໄດ້ວ່າ ຮູ້ວ່າເຮົາເປັນໂລກຫຍັງເນາະ. ບໍ່ໄດ້ຄິດຢາກໄປບໍ່ຊັ້ນລະ? ຢາກໄປຢູ່ ແຕ່ວ່າບໍ່ມີເງິນ. ຢາກໄປແຕ່ວ່າມັນບໍ່ມີເງິນ. ໂດຍ. ຄຳວ່າບໍ່ມີນີ້ກໍມັນຈັ່ງໃດນະພີ່ນ້ອງ ເພາະວ່າມັນກະເປັນບັນຫາໃຫຍ່ສຸດເລີຍແຫຼະ ເວົ້າງ່າຍໆຊະ. ເຮົາເຈັບເປັນອື່ນໆ ໃນເລື່ອງເງິນເລື່ອງທອງນີ້ກະ ຄັນເຮົາມີເຮົາກະໄປຫາແພດຫາໝໍໄດ້ເນາະນາງເນາະ. ໂດຍ. ຄືພອນນີ້ແບບວ່າໄປເຮັດວຽກເຮັດງານໄກສຸດນີ້ໄປຮອດໃສລະ? ຮອດວຽງ. ອີຫຼ້າໄປຮອດວຽງພຸ້ນ ໄປເປັນ ໄປເປັນແມ່ບ້ານ. ໄປເປັນແມ່ບ້ານ. ເພິ່ນໃຫ້ເດືອນໜຶ່ງເທົ່າໃດ? ເດືອນໜຶ່ງລ້ານຫ້າ. ເດືອນລະລ້ານຫ້າ. ພໍໃຊ້ບໍ່ເຮີ້ຍ? ບໍ່ພໍໃຊ້ ເພາະວ່າຝາກເມືອໃຫ້ພໍ່ແມ່ຊື້ເຂົ້າ. ອໍ ນ້ອງຕ້ອງຝາກມາບ້ານ ໂດຍ ໃຫ້ພໍ່ແມ່ຊື້ເຂົ້າ. ເອົາໄວ້ໃຫ້ນ້ອງໃຫ້ນຸ່ງກິນເນາະ. ໂດຍ. ໂຕໄປຢູ່ຈັກເດືອນລະ? ປະມານ 7-8 ເດືອນ. 7-8 ເດືອນ ບໍ່ໄຫວ ເມື່ອຍ. ເມື່ອຍ ເພາະວ່າເຮົາບໍ່ສະບາຍ ຢູ່ພຸ້ນຕັ້ງເຈັບທ້ອງດຸ. ໂອ້ ຄືໄປຢູ່ວຽງ ອີ່ຫຼ້າກໍເຈັບທ້ອງ ກໍບໍ່ໄດ້ໄປຫາໝໍບໍ່ຊັ້ນນະ? ເພິ່ນຊື້ໃຫ້ຢາກິນ. ຢາຫຍັງອັນນັ້ນລະ? ນ້ອງບໍ່ຮູ້. ມາກິນແລ້ວມັນດີຢູ່ບໍ່? ຕອນເຮົາກິນມັນດີ ບັດເຊົາກິນແລ້ວມັນກໍເຈັບອີກ. ເວົ້າງ່າຍໆ ເຮົາເຊົາກິນແລ້ວມັນກໍເຈັບຂຶ້ນມາອີກ. ໝົດ ແບບວ່າມັນໝົດຊົ່ວໂມງຢາກິນ. ໂອ້ ຮອດເວລາມັນກໍໄປກິນໃໝ່. ໂດຍ ໂດຍ. ຄືໂຕກັບນ້ອງໂຕຫ່າງກັນຈັກປີລະ? ຫ່າງຜູ້ລະປີ. ຜູ້ລະປີ ຫົວປີທ້າຍປີເນາະ. ໂດຍ. ອັນນັ້ນນະ 21. ໂດຍ. ລຸງຂໍອະນຸຍາດຖາມ ຄືນ້ອງເພິ່ນຄົບກັບຜູ້ບ່າວນີ້ ເພິ່ນຄົບແບບໃດລະ? ເພິ່ນຄົບແຟນເຂົາ ຫຼືວ່າເປັນຜູ້ບ່າວເລີຍ? ເປັນຜູ້ບ່າວ. ເປັນຜູ້ບ່າວ. ແຕ່ວ່າມີລູກນຳກັນ? ໂດຍ. ຄືແບບວ່າມີລູກແລ້ວເພິ່ນບໍ່ໄດ້ຮັບຜິດຊອບເລີຍ? ເພິ່ນບໍ່ແຕ່ງ ຢູ່ນຳກັນປະມານ ໄດ້ຍິນນ້ອງວ່າປີໜຶ່ງ ແລ້ວມີລູກ ແບບນັ້ນຫັ້ນ ຜົວນ້ອງເຮັດນຳຜູ້ສາວ. ອໍ ໄປຫຼິ້ນຜູ້ສາວ. ໂອ້ ເພິ່ນຢູ່ ຜູ້ສາວ ບັດນີ້ຜູ້ສາວໂທມາດ່ານ້ອງ. ຜູ້ສາວເຂົາເຈົ້າໂທມາຫາ ແລ້ວມາດ່າ ຈັ່ງຊັ້ນຈັ່ງຊີ້ຊີ້ເນາະ. ໂດຍ. ໂດຍ ໂດຍ. ພີ່ນ້ອງເອີຍເນາະ ເລື່ອງການເປັນຢູ່ກະລຳບາກແບບນີ້ ຜົວກະ ຜົວໄປຕິດຜູ້ສາວຊ້ຳແມ່ນບໍ່ລະ? ເອີ ຜູ້ສາວທ້ອງ. ຜູ້ສາວເຂົາເຈົ້າກໍທ້ອງຄືກັນ. ໂດຍ ໂດຍ. ເຮັດໄຮ່ແຕ່ລະປີໄດ້ເທົ່າໃດພອນລະ? ອ້າຍຂໍຢາກຖາມແດ່. ແຕ່ລະປີຫະ? ໂດຍ. 10 10 ສອບ. ຄົນຢູ່ເຮືອນມີຈັກຄົນ? 10 ຄົນນີ້ແຫຼະ. ບໍ່ແມ່ນ ເຂົ້ານີ້ໄດ້ 10 ສອບ. ໂດຍ. ແຕ່ຄົນກິນນີ້ມີ 10 ກວ່າຄົນ. ໂດຍ. ມັນຊິໄດ້ຈັກເດືອນນ້ອງນະ ວ່າຈາກເຮົາກ່ຽວແລ້ວຮອດອັນມື້ເຮົາອັນວ່າອັນນີ້ນີ້? ປະມານ ຂຶ້ນເຂົ້າແຕ່ເດືອນ 1 ເດືອນ 12 ພຸ້ນ ປະມານນັ້ນ. ໄດ້ຍິນແຕ່ວ່າອຶດເຂົ້າແຕ່ເດືອນ 12. ເວົ້າງ່າຍວ່າຄືກ່ຽວແລ້ວໆກໍລ່ຳເດືອນນີ້ກໍເບິດເລີຍເນາະນ້ອງເນາະ. ປະມານນັ້ນແຫຼະ. ປະມານລ່ຳເດືອນນີ້ກໍເຂົ້າກໍເບິດກິນແຫຼະ. ໂດຍ. ເອົາເບິດກິນແລ້ວ ເຮົາເຮັດຈັ່ງໃດສະຫຼະ ແບບວ່າເບິດກິນແລ້ວ ເຮັດແບບໃດລູກ? ເຮົາກໍໄປຂໍກິນ ມີແບບ ມີໜໍ່ໄມ້ ມີອັນນັ້ນກໍໄປແລກປ່ຽນນຳເພິ່ນ ໄປຂໍ. ອໍ ຄືແບບນີ້ ແບບວ່າຄືເຮົາໄປຫາໜໍ່ໄມ້ໄດ້. ໂດຍ. ແລ້ວເຮົາເອົາໜໍ່ໄມ້ໄປແລກເຂົ້າ. ໂດຍ. ຫາເຫັດປວກໄດ້ ເອົາເຫັດປວກໄປແລກເຂົ້າ. ໂດຍ. ເພື່ອວ່າມາໃຫ້ນ້ອງໃຫ້ນຸ່ງກິນ. ໂດຍ. ອີ່ຫຼ້າເຄີຍໄປບໍ່ລູກ? ເຄີຍໄປແຕ່ຍັງນ້ອຍ. ຕອນນັ້ນໄປອາຍຸຈັກປີຄິດວ່າ? ປະມານ 12 14 ປີ ປະມານນີ້. ປະມານ 12 13. ໂດຍ. ໄປ ໄປນຳແມ່. ໂດຍ ໂດຍ. ຄືແບບວ່າຊ່ວງເວລາອາຍຸເທົ່າໃດອີ່ຫຼ້າ ແບບພອນຮູ້ສຶກວ່າພອນແບບລຳບາກສຸດເລີຍ? ລຳບາກສຸດ ແຕ່ຍັງນ້ອຍວ່າລຳບາກທີ່ສຸດ. ເພາະວ່າເຮົາມີນ້ອງຫຼາຍຄົນເນາະນາງເນາະ. ໂດຍ. ເພາະວ່າເຮົາກິນກະອີ່ມແດ່ ບໍ່ອີ່ມແດ່. ຄືແບບວ່າ ຄືໂຕກິນນະ ມື້ອີ່ມມື້ບໍ່ອີ່ມ. ໂດຍ. ເວົ້າງ່າຍວ່າບາງມື້ກະອົດໆຢາກໆແດ່. ໂດຍ ໂດຍ. ຄືແບບສັກໄຮ່ໂຕກໍເປັນເນາະ ສັກໄຮ່. ເປັນ. ເຮັດແທບ ເຮັດວຽກນີ້ແທບຈະເປັນທຸກຢ່າງແລ້ວເນາະນ້ອງເນາະ. ເປັນແບບອາຊີບຊາວໄຮ່ຊາວນາ. ເອົາ ເວົ້າງ່າຍກ່ຽວກັບໄຮ່ກັບນາເຮົາເປັນເບິດເລີຍເນາະ. ໂດຍ. ໄປເກັບເຫັດ ຫາເຫັດຫາຫຍັງຊີ້ ເປັນ ໄດ້ເບິດເລີຍ. ໄດ້. ໂອ້ ໂດຍ ໂດຍ. ມີບໍ່ເຄີຍ ເວລາເຮົາໄປຂໍເຂົ້າຫຍັງຊີ້ ແລ້ວແບບວ່າມີແບບວ່າໝູ່ບໍ່ຢາກຫຼິ້ນນຳເຮົາ ວ່າເຮົາອັນນີ້ມີບໍ່? ບາງຄັ້ງກໍມີເນາະ ບາງຄັ້ງໝູ່ກໍ ບໍ່ເຂົ້າໃຈ. ແບບເພື່ອນເຮົາມັນທຸກຍາກເນາະ ບາງຄັ້ງໝູ່ກໍເວົ້າ. ໝູ່ເວົ້າວ່າເຮົາທຸກ ໂດຍ ແລ້ວໝູ່ບໍ່ຢາກຄົບກັບເຮົາ ບາງເທື່ອກໍເວົ້າບຽດບຽນເຮົາແບບວ່າ ບາງທີເພິ່ນກໍເວົ້າຂວັນກໍມີ. ອໍ ແບບເວົ້າຂວັນເຮົາທຸກນີ້ນະ. ໂດຍ ໂດຍ. ຄືແບບວ່າເພິ່ນວ່າເຮົາທຸກຍາກ. ໂດຍ. ບໍ່ຢາກຄົບ ຄົບໄປກະ ເພາະວ່າເພື່ອນເຮົາຂີ້ແມວເຕັມກະດົງ. ເຂົາເວົ້າວ່າຄືໂຕທຸກ ບໍ່ມີເຂົ້າມີນ້ຳກິນ ມີແຕ່ຂີ້ແມວ. ໂອ້ ເວົ້າງ່າຍວ່າເຮົາພໍ້ຄົນດູຖູກ ໂດຍ ຢຽບຢາມເຮົາ ແລ້ວເພິ່ນວ່າເຮົານີ້ທຸກຍາກຫຼາຍ ເຂົ້າຊິກິນບໍ່ມີ ເຮືອນຊານກໍມີແຕ່ຂີ້ແມວເຕັມກະດົ້ງຫັ້ນແຫຼະ ວ່າຕິ. ໂດຍ. ເອົາແບບວ່າ ຄືແບບວ່າ ທາງລຸງເຂົາຢາກຖາມແບບວ່າ ຄືພອນແບບວ່າຕັ້ງແຕ່ອັນນີ້ມານີ້ ວ່າບໍ່ເຄີຍມີຜູ້ບ່າວເລີຍບໍ່ເນາະ? ມີ ແຕ່ບໍ່ມັກ. ອໍ ມີ ແຕ່ວ່າເພິ່ນຮູ້ວ່າເພິ່ນທຸກ ເຮົາທຸກແລ້ວເພິ່ນບໍ່ຄົບ ຊີ້ບໍ່? ປະມານນັ້ນແຫຼະ. ແບບຄຸຍໆກັນຢູ່ແລ້ວ ມື້ໜຶ່ງ ມື້ດີຄືນດີແລ້ວຫາຍໄປ. ແບບຖ້າມີຄົນແບບຄົນມາຮັກ ແບບເຮົາທຸກ ເຮົາກໍບໍ່ກ້າຮັບ. ອໍ ເວົ້າງ່າຍວ່າ ສົມມຸດວ່າມີຄົນມາຢາກຄຸຍນຳ ແຕ່ໂຕຮູ້ວ່າໂຕທຸກ ແລ້ວໂຕບໍ່ຢາກຄຸຍນຳ. ບໍ່ກ້າ. ບໍ່ກ້າຄົບ. ໂດຍ ຢ້ານເພິ່ນຕິ. ຢ້ານເພິ່ນຕິ. ແລ້ວເຮົາກໍບໍ່ກ້າຊິໄປຄຸຍກັບໃຜ ຖ້າບໍ່ກ້າລົມກັບຄົນອື່ນ. ໂດຍ. ໂດຍ ເອົາ ນ້ອງເຈົ້າຢູ່ໃສສະລະ? ນ້ອງແຕ່ລະຄົນນີ້ຢູ່ເຮືອນນີ້ບໍ່? ຢູ່ເຮືອນສາມຄົນ. ບໍ່? ອອກມາພີ້ແດ່ນາງ ມາ ອອກມາພີ້ລະ. ມັນມືດເດ້ພີ່ນ້ອງເອີຍ ນີ້ນະເນາະ. ໂອ້ ເອົາ ສະບາຍດີບັກນາຍເອີຍ. ໂດຍ ນ້ອງອັນວ່າ ອັນນ້ອງພອນພີ່ນ້ອງ ຄົນທີເທົ່າໃດພອນນີ້? ທີເທົ່າໃດ? ສະບາຍດີເດີນາງ. ໂດຍ ເພິ່ນເວົ້າລາວເປັນເບິດບໍ່? ກໍບໍ່ເປັນປານໃດ. ສ່ວນຫຼາຍເພິ່ນຊິເວົ້າຊົນເຜົ່າເນາະ. ໂດຍ. ໂອ້ ມື້ນີ້ຊິມານອນກັນຈັກຄົນເກາະ? ມີນ້ອງສາມ. ໂດຍ. ແລ້ວກໍຜູ້ນັ້ນພ້ອມ. ສາມຜູ້ນັ້ນ. ອໍ ສາມຜູ້ນັ້ນ. ແລ້ວຜູ້ໜຶ່ງຈະໄປໃສ? ສີ່. ສີ່ຄົນ. ແລ້ວຍັງມີຢູ່ໜ້າເພິ່ນສອງສາມ. ໝາຍຄວາມວ່າຫົວພຽງຫົວເລີຍເດ້ນີ້ເນາະ. ໂດຍ. ຫົວປີທ້າຍປີເລີຍ. ໂດຍ ໂດຍ ພີ່ນ້ອງເອີຍ ໜຶ້ງເຂົ້າແລ້ວໆ ຫັ້ນກໍຊິຕົ້ມໝີ່ກິນກັບເຂົ້າວ່າຊັ້ນວ່າ. ຢາກສຸດໆນີ້ກໍຄືເປັນຊີ້ນເປັນອັນນີ້ຊີ້ແຫຼະເນາະ. ພີ່ນ້ອງເນາະ ລຸງໄດ້ຍິນນ້ອງເພິ່ນວ່າເພິ່ນຢາກກິນມື້ວານນີ້. ມາພີ້ຫຼ້າ ມາ ມາລົດນຳພີ້ ລຸງ ພີ່ນ້ອງເອີຍ ເພາະວ່າເຮົາໄດ້ຍິນແຕ່ວ່າຕົວຢາກ ແລ້ວກໍບໍ່ຄ່ອຍໄດ້ກິນແມ່ນບໍ່ລະ? ໂດຍ. ຄືສ່ວນຫຼາຍກໍກິນແຕ່ໜໍ່ໄມ້ ກິນແຕ່ຜັກແຕ່ຫຍ້າຊີ້ແຫຼະເນາະ. ໂດຍ. ເວົ້າງ່າຍວ່າແຕ່ລະມື້ນີ້ມີເຂົ້າກິນກໍພໍແລ້ວ. ໂດຍ ໂດຍ ພີ່ນ້ອງເອີຍ ກໍຄືລຸງແວະເຂົ້າໄປຊື້ແນວກິນ ພີ່ນ້ອງ ມາຝາກນ້ອງເພິ່ນຢູ່ທາງຝັ່ງ. ໂທ້ ຊີ້ນບັກຢ່າງງາມເລີຍ ອັນໝ່ອງຮ້ານທີ່ເພິ່ນຂາຍຢູ່ໃນອັນວ່າ ກ່ອນຊິຮອດຂົວຂ້າມພະລານ ພີ່ນ້ອງເອີຍ ກໍເລີຍແວະຊື້ມາໃຫ້ອີ່ຫຼ້າເພິ່ນ ຮ້ານປະຈຳ. ນ້ອງຫຼ້າ ໂດຍ ຊື້ມາ 150,000 ກີບ ພີ່ນ້ອງເນາະ ກໍບໍ່ຫຼາຍປານໃດ ແຕ່ວ່າກໍພໍກິນຢູ່ດອກເນາະເຮີ້ຍເນາະ. ໂດຍ ບໍ່ໄດ້ໄປນຳເຂົ້າໄຮ່ມື້ນີ້ກະ ຄື ຍັງເມື່ອຍ. ເອົາ ເວົ້າງ່າຍວ່າເຮົາບໍ່ສະບາຍໂຕ. ໂດຍ. ຄືມັນເຈັບແບບໃດ? ພອນ ລຸງຂໍອະນຸຍາດຖາມໜ່ອຍລະ. ຍາມມັນເຈັບ ມັນກໍເຈັບຢູ່ທ້ອງນ້ອຍ. ເຈັບຢູ່ທ້ອງນ້ອຍ. ເຈົ້າບໍ່ເຄີຍໄປກວດຈັກເທື່ອເລີຍບໍ່? ສຽງອັນວ່າແມງຫຍັງລະ ບ້ານເຈົ້າເອີ້ນ? ຕຽນ. ແມງຕຽນ. ຕຽນ. ຕຽນ. ບ້ານທາງລຸງນີ້ເອີ້ນແມງກະເລ. ໂດຍ ມັນຊິຮ້ອງສຽງດັງກວ່າຈັກກະຈັ່ນ ພີ່ນ້ອງເອີຍ ເພາະວ່າອັນນີ້ມັນ ໂຕມັນຄ້າຍໆຈັກກະຈັ່ນ ແຕ່ມັນໂຕໃຫຍ່ກວ່າແມ່ນບໍ່ລະ? ແມ່ນແຫຼະເນາະ. ໂດຍ. ອີຫຍັງເກາະ ເພິ່ນວ່າຫຍັງເກາະ? ດຽວ ເອີຍ ຄືຊຸມື້ນີ້ກໍບໍ່ໄດ້ມີເຂົ້າກິນບໍ່ນາງພອນ? ມີແຕ່ຕອນດຽວອ້າຍຜູ້ນັ້ນຊື້ມາໃຫ້ກິນ. ທາງບ່າວຍາວບໍ່ ຫຼືວ່າໃຜ ບ່າວລີບໍ່? ແມ່ນ ອ້າຍຜູ້ໃສ່ເສື້ອສີແດງຫັ້ນ. ສີແດງໆຫັ້ນນະ. ໂດຍ. ເພິ່ນຊື້ມາຈັກໂລ? ລາວບອກວ່າ 10 ໂລ. ອໍ 10 ໂລ ບັນເທົາທຸກໄປກ່ອນເນາະ. ໂດຍ. ຄືແບບວ່າ ຄືຊຸມລຸງ ຫຼືວ່າທີມງານມານີ້ ນາຍບ້ານເພິ່ນມາຖາມອີ່ຫຼ້າຢູ່ແມ່ນບໍ່? ໂດຍ ເພິ່ນມາຖາມ. ເພິ່ນຖາມລັກສະນະວ່າແບບໃດລູກ? ເພິ່ນວ່າເຫັນເພິ່ນມາຊ່ວຍຈັ່ງຊີ້ ເພິ່ນຊິໃຫ້ເຂົ້າຂັ້ນສູງ. ອໍ ເພິ່ນຢ້ານວ່າທາງທີມງານຂອງຊຸມລຸງນີ້ໃຫ້ຕົວເຂົ້າພະເຢຊູ. ໂດຍ. ລຸງນີ້ພຸດແທ້ລ້ານເປີເຊັນເດ້ເຮີ້ຍ. ເຮົາຖືສາສະໜາພຸດ ເຮົາບໍ່ໄດ້ຖືສາສະໜາພະເຢຊູ. ມາຊ່ອຍນີ້ກໍຍ້ອນຢາກໃຫ້ຊຸມໂຕມີຢູ່ມີກິນ ມີທີ່ພັກທີ່ອາໄສ ໃຫ້ມັນເປັນຫຼັກເປັນແຫຼ່ງ ຝົນຕົກຟ້າລົງມາແລ້ວບໍ່ມີນ້ຳໃນອັນຖືກຫົວ ນອນຫຼັບກິນອີ່ມ. ຂອບໃຈ. ໂດຍ ແມ່ຕູ້ກໍມານັ່ງເຝົ້າແຕ່ເວັນພຸ້ນບໍ່ຈັກ ອັນນີ້ກໍໄດ້ ແມ່ຕູ້ນີ້ກໍໄດ້ເນາະ. ເອີ ມາພີ້ ມາພີ້ ມາພີ້ຫຼ້າ ມາ ມາຫາແມ່ຕູ້ກ່ອນ. ໂອ້ຍ ສະບາຍດີເດີແມ່ເດີ ບັນຊວນ ບັນຊວນ. ເປັນຈັ່ງໃດຄືມານັ່ງເຝົ້າຫຼານຄັກແທ້ດຽວນີ້? ຫຼານໃຫ້ມາເຝົ້ານີ້. ໂອ້ ຫຼານມາໃຫ້ມາ ຫຼານໃຫ້ມາເຝົ້າ. ເຈົ້າ. ເອີ ໂດຍ ໂດຍ. ພີ່ນ້ອງເອີຍ ຢ້ານຢູ່ບໍ່? ຊຸມລູກມານີ້ຢ້ານບໍ່? ຢ້ານແລ້ວ. ຢ້ານຫຍັງອັນນັ້ນນະ? ເຮົາມາຊ່ວຍເຫຼືອຊິຢ້ານຫຍັງເນາະ? ຢ້ານ. ໂອ້ ບໍ່ເຄີຍເຫັນ ເພິ່ນບໍ່ຮູ້ຈັກເນາະ. ເອີ ແມ່ຕູ້ລາວຢ້ານເດ້ພີ່ນ້ອງເອີຍ. ດຽວກໍລືມແມ່ຕູ້ເອີຍ. ໂດຍ ຮັບຮອງວ່າທີມງານນີ້ເຂົ້າມາບໍ່ມີພິດມີໄພ. ໂດຍ ໂດຍ ສະບາຍດີເດີ ທາງປະທານພຸ້ນນະ. ໂດຍ ໂດຍ ມີແຕ່ວ່າໜຶ້ງເຂົ້າສຸກກໍເຮັດສູ່ນ້ອງສູ່ແມ່ເຖົ້າກິນນັ້ນແຫຼະເດີຫຼ້າເດີ ກັບເຂົ້າເດີ. ແມ່ຕູ້ຊິເອົາເມືອເຮັດບໍ່? ອ້າວ ເພິ່ນວ່າເພິ່ນຢາກກິນຊີ້ນ ທາງເຮົາຊື້ຊີ້ນມາຝາກ ຊີ້ນງົວ ພີ່ນ້ອງເອີຍ. ຊີ້ນງົວແມ່ ເອົາທັງເພ້ຍທັງບີມາໄດ້ຫັ້ນ ຄົບຊຸດເດ້ຫະ. ໂດຍ ໂອ້ຍ ມີແຕ່ວ່ານີ້ ພອນ ມາເອົານີ້ແດ່ລະ ຢ່າລືມ ພີ່ນ້ອງເອີຍ. ຊິເອົານົມໄປໃຫ້ຫຼານນ້ອຍກ່ອນ ເພາະວ່າຫຼານນ້ອງເພິ່ນຍັງກິນນົມຢູ່ ວ່າຊັ້ນວ່າ ນົມກໍບໍ່ຄ່ອຍມີກິນຊ້ຳບໍ່ຈັກຫະ ແມ່ນບໍ່ພອນ? ຫຼານເຈົ້າມີນົມ ເພິ່ນກິນນົມແມ່ເພິ່ນບໍ່ນ້ອງ ຫຼືວ່າບໍ່ໄດ້ກິນນົມ? ບໍ່ໄດ້ກິນນົມ. ບໍ່ໄດ້ກິນເລີຍ. ໂດຍ ເປັນຈັ່ງໃດຄືວ່າບໍ່ໄດ້ກິນ? ເພິ່ນບໍ່ມີນ້ຳນົມບໍ່? ນົມນ້ອງບໍ່ອອກ. ເອີ ແລ້ວນ້ອງກິນ ຫຼານກິນຫຍັງຊະ? ບໍ່ໄດ້ກິນ. ກິນເຂົ້າ. ໂດຍ ກິນເຂົ້າກິນນ້ຳຊື່. ໂດຍ ໂດຍ ອັນນີ້ແມ່ນມີແຕ່ວ່າລຸງເອົາໃຫ້ໄວ້ໃຫ້ຫຼານເດີນ້ອງເດີ. ໂດຍ ຢາກກິນກໍກິນໂລດ ໂຕຈ່ອຍຢູ່ໂຕຫັ້ນນະ. ເຮືອນຊານໂຕໄຟຟ້າບໍ່ໄດ້ມີເດ້ນີ້ເນາະ? ບໍ່ມີ. ເຮືອນແມ່ເຖົ້າເດ້ ມີບໍ່? ເຮືອນແມ່ເຖົ້າກໍບໍ່ມີ. ເຮືອນແມ່ເຖົ້າກໍບໍ່ມີ ເຮືອນເຈົ້າກໍບໍ່ມີ. ເອົາເວລາຄ່ຳໆແລງໆມາເຮັດໄດ້ສະດວກ. ເຂົາເຈົ້າຊື້ອີ່ຫຍັງ ໄຟອີ່ຫຍັງ ໄຟໂຊລາເຊວ. ໂດຍ. ເຮືອນໂຕບໍ່ໄດ້ມີບໍ່ໂຊລາເຊວນະ? ເອີ ໂດຍ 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 ໂອເຄຊະລະ ເອົາ ສະບາຍດີເດີນາງເດີ ມາຄ່ຳແດ່ພີ່ນ້ອງເອີຍ ມື້ນີ້ກໍໄດ້ ເພື່ອມາຮອດເນາະພີ່ເນາະ. ຕັ້ງໃຈເຈດຕະນາກໍຍ້ອນວ່າຢາກມາຊ່ອຍເຫຼືອອີ່ຫຼ້າເພິ່ນນີ້ແຫຼະ ເພາະວ່າລຳບາກ ທຸກຍາກເນາະພີ່ເນາະ ແລ້ວກໍນ້ອງກໍຫຼາຍຜູ້ຫຼາຍຄົນນຳແດ່. ອັນນີ້ກໍມີແຕ່ວ່າເຮົາໃຫ້ພີ່ນ້ອງ ໃຫ້ຜູ້ໃຫຍ່ໃຈດີພິຈາລະນາຊ່ອຍກັນເດີພີ່ນ້ອງເດີ. ການເປັນຢູ່ຄອບຄົວອີ່ຫຼ້າເພິ່ນກໍລຳບາກເນາະພີ່ເນາະ ມີແຕ່ວ່າຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.